ສະບາຍດີເນາະທຸກຄົນ, ມື້ນີ້ມາພົບກັບຊ່ອງລາວເກົາຫຼີອີກແລ້ວເນາະທຸກຄົນ. ມື້ນີ້ເນາະ ພອນພາທຸກຄົນມາເກັບໝາກເຜັດເນາະທຸກຄົນ. ໝາກເຜັດຢູ່ສວນທີ່ຕົງບ່ອນນີ້ເນາະ, ອັນນີ້ອາດຈະແມ່ນ ແຖວອັນນີ້ແມ່ນສາຍພັນທີ່ມັນເຜັດເນາະທຸກຄົນ. ອັນນີ້ພອນຊິເກັບເມືອໄວ້ໃສ່ຊ່ອງຟຣີດເນາະ, ໄວ້ກິນຍາມໜາວເນາະທຸກຄົນ. ແລ້ວກໍເຮົາຊິກິນໄດ້ແຕ່ລະມື້ເນາະທຸກຄົນ ເພາະວ່າມັນແກ່ແລ້ວເນາະ. ໄປເບິ່ງນຳກັນນະທຸກຄົນ. ເປັນໝາກດົກແຮງເນາະທຸກຄົນ. ເບິ່ງ ວ້າວ. ເນາະທຸກຄົນ, ພໍຊິເກັບອັນນ່າ ຕັດເປັນໝາກອຶມາໄວ້ເດີ້ເນາະທຸກຄົນ, ເອົາໄວ້ຊ່ອງຟຣີດຄືກັນເນາະທຸກຄົນ, ເອົາໄວ້ກິນຍາມໜາວຄືກັນ. ເດີທຸກຄົນ. ທຸກຄົນ ຂ້ອຍຊິເອົາໃສ່ຕູ້ຊ່ອງຟຣີດຄືເກົ່າເນາະທຸກຄົນ. ແລ້ວເຈີກັນຄລິບໜ້າເດີ ບາຍບາຍ.